ປູກປີກາຍນີ້ບໍ່ ກາເຟນີ້ ໄດ້ປີໜຶ່ງເນາະ ພໍດີຄົບປີບໍ່ ປີກວ່າໆໜ້ອຍໜຶ່ງເນາະ ປະມານເດືອນສອງເດືອນ. ຮະ ອອກພັນສາຈັ່ງປູກ ບໍ່ທັນຮອດປີຊ້ຳ. ນີ້ ຖືວ່າງາມຂະໜາດແລ້ວກາເຟນີ້ນະ ເກົ່າລະຂາດໄປນຳ ພີ່ນ້ອງເອີຍ ລວດກໍໄດ້ ຕໍ່ກັນເອົາ ພໍໄດ້ໃຊ້ໄປພີ່ນ້ອງ. ເຫຼືອງໄປເບິດແຖບນີ້ພີ່ນ້ອງເອີຍ ຕາເສຍດາຍ. ສວນກາເຟກໍບໍ່ງ່າຍພີ່ນ້ອງເອີຍ ຫຼາຍພະຍາດ ຫຼາຍສັດຕູພືດ ຫຼາຍແນວ. ນັ້ນ ມັນກໍມີແກ່ນມີໃນຢູ່ພີ່ນ້ອງເອີຍ ມັນແຫ້ງຄາຕົ້ນເລີຍ ມັນສຸກກ່ອນພີ່ນ້ອງ. ກໍທັກທາຍພີ່ນ້ອງ ທັກທາຍສະບາຍດີພີ່ນ້ອງເອີຍ. ມື້ນີ້ກໍອອກຮົ້ວອອກສວນຄືເກົ່າພີ່ນ້ອງ ອອກມາສວນກາເຟ ມາຫວ່ານປູນ ແລ້ວກໍມາໂກ້ລວດ ຂ້າງຝັກແມ້ວເກົ່າພີ່ນ້ອງ ຝັກແມ້ວ ຫຼືວ່າຊະເວີແຫຼະພີ່ນ້ອງເອີຍ. ກໍຫຼາຍວັນເຕີບພີ່ນ້ອງ ບໍ່ໄດ້ລົງຄລິບ ຝົນຕົກກໍບໍ່ໄດ້ໄປອັນນັ້ນແດ່ພີ່ນ້ອງເອີຍ ສົນວຽກແດ່. ມື້ນີ້ກໍພາພີ່ພານ້ອງມາເລາະຮົ້ວເລາະສວນຄືເກົ່າພີ່ນ້ອງເອີຍ ໂກ້ລວດ ໂກ້ຕາຂ່າຍແຫຼະພີ່ນ້ອງ. ຂ້າງຝັກແມ້ວເກົ່າ ເຮັດມາປະມານ 2 ປີ 2 ປີກວ່າພີ່ນ້ອງເອີຍ. ປູກກາເຟໃສ່ທັງກ້ອງ ກາເຟມັນຂຶ້ນ ແລ້ວກໍເລີຍມ້າງອອກພີ່ນ້ອງເອີຍ ໄປເຮັດຢູ່ໝ່ອງໃໝ່ອີກ ໝ່ອງທີ່ວ່າສັກຫຼັກເມື່ອກ່ອນແຫຼະພີ່ນ້ອງເອີຍ ກັບຂ້າງບ້ານຂ້າງເຮືອນເຮົາພຸ້ນລະ. ນີ້ກໍຝົນຕົກພີ່ນ້ອງເອີຍ ຕອນເຊົ້າກໍໄດ້ ນີ້ກໍຍັງມືດຍັງມົວຢູ່ ຈັກຊິຕົກຕອນໃດລະພີ່ນ້ອງເອີຍ. ພາຍຸມັນເຂົ້າ ອອກມາສາມສີ່ຄົນພີ່ນ້ອງເອີຍ ຄືຊິບໍ່ຍາກປານໃດດອກ ໂກ້ກໍໄດ້ ກໍຊິງ່າຍກວ່າຕອນທີ່ວ່າເຮົາສານເຮົາເຮັດຫັ້ນແຫຼະພີ່ນ້ອງ. ກໍຫວ່ານປູນກາເຟແດ່ພີ່ນ້ອງເອີຍ ກາເຟກໍດ້ວງລົງ ເຫຼືອງເບິດເກືອບທົ່ວສວນເລີຍພີ່ນ້ອງ ດ້ວງລົງກາເຟ ເຈາະລຳຕົ້ນ. ໄດ້ປີໜຶ່ງປີປາຍແລ້ວພີ່ນ້ອງເອີຍ ພວມຊິເປັນໝາກ ດ້ວງກໍວ່າມາລົງໃສ່ອີກ ໂອ້ ຫຍຸ້ງພີ່ນ້ອງນະ. ເກືອບທົ່ວສວນເລີຍພີ່ນ້ອງເອີຍ ໂອ້. ລົງແທ້ລົງວ່າພີ່ນ້ອງເອີຍ ບໍ່ຮູ້ຊິປ້ອງກັນແນວໃດ ຈຳເປັນແລ້ວພີ່ນ້ອງເອີຍ ເບິ່ງໄປຕາມອາການນີ້ແຫຼະ ໄດ້ສ່ຳໃດກໍເອົາສ່ຳນັ້ນພີ່ນ້ອງ. ເພຄວາມງາມ ປູກປີກາຍນີ້ບໍ່ ກາເຟນີ້ນະ ໄດ້ປີໜຶ່ງເນາະ ພໍດີຄົບປີບໍ່ ປີກວ່າໆໜ້ອຍໜຶ່ງເນາະ ປະມານເດືອນສອງເດືອນ. ຮະ ອອກພັນສາຈັ່ງປູກ ບໍ່ທັນຮອດປີຊ້ຳ. ນີ້ ຖືວ່າງາມຂະໜາດແລ້ວກາເຟນີ້ນະ ຄັນວ່າດ້ວງບໍ່ລົງນີ້ກໍ ໂອ້ ທັນຮອດປີຊ້ຳພີ່ນ້ອງ ຄິດວ່າໄດ້ເປັນປີ. ອອກພັນສາແລ້ວຈັ່ງໄດ້ປູກ. ງາມເຕີບຢູ່ພີ່ນ້ອງເອີຍ ໃຫຍ່ຈົນພຽງແອວເບິດລະ ບໍ່ໄຫວນຳແຕ່ດ້ວງ. ເນາະ ດ້ວງບໍ່ເຮັດສັດຕູພືດ ບໍ່ທຳລາຍນີ້ກະຊິບໍ່ດົນແລ້ວ ເປັນໝາກແດ່ລະ. ປົກກະຕິກະປີປາຍຫາ 2 ປີ ພີ່ນ້ອງໄດ້ເກັບໝາກກາເຟນີ້ກະໄດ້ ເກັບໄປເລື້ອຍໆ ປະມານ 5-6 ປີ 7-8 ປີພຸ້ນແຫຼະພີ່ນ້ອງເອີຍ. ຄັນວ່າດິນງາມກະໄດ້ຢູ່ປະມານ 10 ກວ່າປີ. ກະເຖົ້າກະແກ່ຄືກັນເດ້ພີ່ນ້ອງເອີຍ ກາເຟກະໄດ້. ຫວ່ານປູນ ເບື້ອງນີ້ກໍງາມຢູ່ພີ່ນ້ອງ ຫາກດ້ວງລົງແທ້ລົງວ່າ. ນີ້ພີ່ນ້ອງເອີຍ ເຫຼືອງໄປເບິດເລີຍພຸ້ນ. ລົງເກືອບທົ່ວສວນເລີຍພີ່ນ້ອງ. ບໍ່ຮູ້ແນວຊິເຮັດແນວໃດພີ່ນ້ອງເອີຍ. ມັນເຈາະລຳຕົ້ນນີ້ແຫຼະ ມັນການນະ. ຫຼືວ່າເຮັດໃຫ້ໃບມັນເຫຼືອງ ເຫຼືອງກໍຊິຕາຍເລີຍພີ່ນ້ອງເອີຍ. ຕົກຊ່ວງແລ້ງກໍມັນໃບຄຸອອກເບິດ. ຂ້າງໂຕຊິເຮັດໃໝ່ ຢ້ານບໍ່ໄດ້ເຄິ່ງໜຶ່ງນີ້ຊ້ຳເນາະ ບໍ່ໄດ້ດອກເຄິ່ງໜຶ່ງ. ບໍ່ແລ້ວວ່າຂ້າງໂຕເຮັດໃໝ່ນີ້ນະ ມັນນ້ອຍກວ່ານີ້ຫວາ ບໍ່ໄດ້ເຄິ່ງໜຶ່ງໂຕນີ້ຊ້ຳ. ມັນເຫຼືອຢູ່ດອກລວດໂຕເຮົາຊິເອົາໄປໃສ່ ໄດ້ບໍ່ເຄິ່ງໜຶ່ງ. ວ່າຊິເຮັດອອກຕື່ມອີກສາມແຖວ ມັນບໍ່ມີແນວ. ຢູ່ຫັ້ນກໍຕື່ມອີກສາມແຖວ ແລ້ວກໍເບິດເນື້ອທີ່. ເອົາສ່ຳນັ້ນແຫຼະ ສ່ຳມັນມີເນື້ອທີ່ຫັ້ນແຫຼະ. ໜຶ່ງມາກໍໃກ້ນ້ຳແດ່ ຈັກຊິແນວໃດ ມັນກໍໄດ້. ງາມເບິດເລີຍຕິ. ເອີ ກໍງາມສ່ຳໜຶ່ງຫັ້ນແຫຼະ ມັນຂຶ້ນຄ້າງເບິດແລ້ວນະ ມັນຢອດລົງເບິດແລ້ວ. ໂຕງາມໂຕບໍ່ຫັ້ນແຫຼະ ແລ້ວກໍໄດ້ຂອງດິນມັນປູກມັນຕົ້ນ. ມັນຕົ້ນກໍ 2 ປີ 3 ປີ. ຕັດຕາຂ່າຍອອກພີ່ນ້ອງເອີຍ. ປາດອອກ ຕາຂ່າຍນີ້ກໍເອົາໄປເໜັງໃໝ່ອີກພີ່ນ້ອງ. ກໍຊິກູ້ເອົາລວດນີ້ ລວດນີ້ໄປເໜັງໃໝ່ ເຮັດຢູ່ໝ່ອງໃໝ່ພີ່ນ້ອງ. ປູກກາເຟໃສ່ມັນກໍຂຶ້ນລະ ກໍຊິຍ້າຍບ່ອນມັນພີ່ນ້ອງເອີຍ ໄປເຮັດຢູ່ໝ່ອງໃໝ່ອີກ. ມາມ້າງໃຫ້ຕັ້ງແຕ່ເຊົ້າເຕີບນີ້ພີ່ນ້ອງເອີຍ ນີ້ກໍສວຍເຕີບລະ. ຢ້ານບໍ່ແລ້ວ ຢ້ານຝົນຕົກ. ໂອ້ ຝົນກໍມືດຕຶບນະພີ່ນ້ອງ ຝົນຊິຕົກຮ່ຳລະ. ຈັກປີປູກຢູ່ໃນວັງກອນນະ? ມາຂ້າງໝາກເວີນີ້ ຈັກປີເຮັດຢູ່ນີ້ນະ? ປີປາຍ 2 ປີນີ້ໜຶ່ງ. ຄິດວ່າຫຼາຍປີ ຄືວ່າແລ້ວມັນກໍງາມຢູ່ດອກ ຢູ່ນີ້ກໍໄດ້ ຢູ່ບ່ອນປູກໃໝ່ນີ້ບໍ່ຢາກງາມບໍ່ນະ ແຮ່ງໃກ້ນ້ຳອີກ ຈັກຊິແນວໃດລະ. ຄືຊິບໍ່ດົນດອກພີ່ນ້ອງເອີຍ ກູ້ກໍໄດ້ ແຕ່ກູ້ມາກໍໄດ້ຫຼາຍເຕີບລະ. ສາມສີ່ຄົນກໍໄຫວຢູ່ ຖ້າວ່າຝົນບໍ່ຕົກຮ່ຳພີ່ນ້ອງ ຝົນຕົກກໍຈຳເປັນໄດ້ປົບລະ ບໍ່ມີຕູບມີຖຽງຢູ່ນີ້ກໍໄດ້. ປາດຕາຂ່າຍອອກກໍໃກ້ຊິແລ້ວແລ້ວພີ່ນ້ອງເອີຍ. ນີ້ກໍຍັງເຫຼືອຕັ້ງແຕ່ຊິມ້ວນລວດ ຫຼືວ່າໂຄ້ງລວດແຫຼະພີ່ນ້ອງ. ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ ໃກ້ຊິແລ້ວລະ. ສາມສີ່ຄົນກໍໄວຢູ່ພີ່ນ້ອງ. ລວດກໍໃຊ້ງານສອງສາມເທື່ອແລ້ວພີ່ນ້ອງເອີຍ ມັນກໍຢາກເກົ່າເຂົ້າໝ້ຽງ ຈຳເປັນແລ້ວພີ່ນ້ອງ ຍັງໃຊ້ໄດ້ກໍໃຊ້ໄປພີ່ນ້ອງເອີຍ. ນີ້ປະມານເສັ້ນໜຶ່ງສອງເສັ້ນແຫຼະພີ່ນ້ອງ ຄ້າງຢູ່ໃນຫຼັກ ກໍຄືຊິແລ້ວ. ເກົ່າແລ້ວກໍຂາດໄປນຳພີ່ນ້ອງເອີຍ ລວດກໍໄດ້ ຕໍ່ກັນເອົາ ພໍໄດ້ໃຊ້ໄປພີ່ນ້ອງ. ເຮັດມັນສີກວ້າງໆກໍໄດ້ ມັນຈຶ່ງເປືອງ ເຮົາກໍ່ໄປບາດໜຶ່ງມັນກໍໄດ້ຫຼາຍ ຄັນກໍ່ໜ້ອຍມັນນານເປືອງ ມັນຊ້າເຮົາ ກໍເມື່ອຍ ກໍເມື່ອຍເຮົາເອງແຫຼະ ມັນໜ້ອຍເດ້ ຊ່ຳມັນຊິໄດ້ ຊ່ຳມັນຊິສຸດ ມັນຊິກວ້າງໆ ກໍ່ໜ້ອຍຫຼາຍກໍນານແລ້ວພີ່ນ້ອງເອີຍ ຕ້ອງເຮັດບ່ວງຊິກວ້າງໆ ມັນກໍເປືອງໄປນຳ. ພີ່ນ້ອງ ສົ້ມໂອນີ້ກໍດົກຂະໜາດ. ກາເຟເບື້ອງນີ້ 2 ປີພີ່ນ້ອງເອີຍ ປີທີສອງ ໝາກດົກຂະໜາດ ເບື້ອງ ກໍວ່າແລ້ວດ້ວງເຂົ້າຄືເກົ່າພີ່ນ້ອງເອີຍ ປະມານ 1000 ປາຍເບື້ອງນີ້ພີ່ນ້ອງ ປະຂ້າງຝັ່ງແມວຫາເບື້ອງນີ້. 1000 ກວ່າ ດ້ວງລົງຄືກັນພີ່ນ້ອງເອີຍ ລ້ຽງເບິດສວນຄືເກົ່າ. ພໍດີແລ້ວພີ່ນ້ອງເອີຍ. ມັນຕໍ່ຢູ່ຫັ້ນບໍ່? ຕໍ່ເອົາພີ່ນ້ອງເອີຍ ມັນບໍ່ສຸດແລ້ວກໍຕໍ່ໄປເລື້ອຍໆ ພຽງສຸດຂ້າງ. ດີແລ້ວ ລຽບຮ້ອຍພີ່ນ້ອງເອີຍ. ອີກໜຶ່ງເດືອນປາຍນີ້ກໍເກັບແລ້ວພີ່ນ້ອງເອີຍ ກາເຟກໍໄດ້ ມັນກໍສຸກໄປນຳແລ້ວນີ້. ເສຍດາຍແຕ່ດ້ວງລົງແລ້ວພີ່ນ້ອງເອີຍ ດ້ວງບໍ່ລົງກໍ ຊິດີຢູ່ ມັນກໍຊິໄດ້ເກັບແຕ່ປີນີ້ແຫຼະ ປີໜ້າກໍບໍ່ໄດ້ເກັບແລ້ວພີ່ນ້ອງເອີຍ ມັນຕາຍລະ. ຕົ້ນນີ້ສຸກຫຼາຍຂະໜາດເລີຍພີ່ນ້ອງ. ດຽວນີ້ກໍມີຄົນຊື້ແດ່ຄັບ ໂລໜຶ່ງປະມານ 8-9 ພັນແຫຼະພີ່ນ້ອງເອີຍ. ເພິ່ນກໍຊື້ແລ້ວ ຊື້ໄວ້ ພວກເພິ່ນທີ່ວ່າມີເງິນມີອັນນັ້ນ ກໍຊື້ໄວ້ຂາຍຕໍ່ພີ່ນ້ອງ. ຊ່ວງຫົວປີນີ້ລາຄາກໍບໍ່ແພງປານໃດພີ່ນ້ອງເອີຍ. ຕົ້ນນີ້ກໍສຸກຈົນດຳໝົດແລ້ວພີ່ນ້ອງ ນີ້ ເຫຼືອມັນສຸກ ສຸກແລ້ວມັນກໍແຫ້ງເຂົ້າພີ່ນ້ອງ ນີ້ ມັນກໍດຳ ກໍແຫ້ງເປັນຈັ່ງຊີ້ນີ້ ມີໃນຢູ່ພີ່ນ້ອງເອີຍ. ແຕ່ວ່າມັນແຫ້ງຄາຕົ້ນເລີຍນີ້ ມັນສຸກກ່ອນ ເກັບກໍພໍດີກະເທີນພີ່ນ້ອງເອີຍ. ຊ່ວງນີ້ກໍສົນວຽກແດ່. ນັ້ນ ມັນກໍມີແກ່ນມີໃນຢູ່ພີ່ນ້ອງເອີຍນີ້. ແລ້ວມັນແຫ້ງຄາຕົ້ນເລີຍ ມັນສຸກກ່ອນພີ່ນ້ອງເອີຍ. ແບບນີ້ສຸກເບິດພີ່ນ້ອງ. ຖ້າມັນສຸກຫຼາຍແຮງກໍຈຳເປັນເດ້ພີ່ນ້ອງ ບໍ່ມີຄົນຊື້ກໍເກັບເມືອໄວ້ຢູ່. ຕົ້ນນີ້ກໍແຫ້ງ ແຫ້ງເບິດຄືກັນພີ່ນ້ອງເອີຍ. ແລ້ວຄັນດ້ວງບໍ່ລົງນີ້ກະມ່ວນຢູ່ພີ່ນ້ອງ ກາເຟກໍໄດ້ ໄດ້ເກັບແຕ່ຊ່ວງນີ້ແຫຼະ ປີດຽວນີ້ແຫຼະ ປີໜ້າກໍໄດ້ປູກໃໝ່ອີກພີ່ນ້ອງ. ທີ່ວ່າເຫັນມັນເຫຼືອງໆນີ້ ຊິໄດ້ສາບໃໝ່ອີກ ສາບມັນຊິຂຶ້ນມາອີກ ສາບມັນຊິໄດ້ເກັບອີກພີ່ນ້ອງເອີຍ. ໂອ້ ເຫຼືອງໄປເບິດແຖບນະພີ່ນ້ອງເອີຍ ຕາເສຍດາຍ. ສວນກາເຟກໍບໍ່ງ່າຍພີ່ນ້ອງເອີຍ ຫຼາຍພະຍາດ ຫຼາຍສັດຕູພືດ ຫຼາຍແນວ. ກູລວດແລ້ວກໍເຫຼືອແຕ່ເກັບຕາໜ່າງພີ່ນ້ອງ ຕາໜ່າງຕາຂ່າຍແຫຼະພີ່ນ້ອງເອີຍ. ນີ້ ມາສານໃສ່ຕໍ່ອີກພີ່ນ້ອງ ເອົາໄປເຮັດໃໝ່ ສານໃໝ່ກໍລົງທຶນກໍບໍ່ແມ່ນທຳມະດາພີ່ນ້ອງເອີຍ. ເປັນເກັບເອົາຕົວເກົ່ານີ້ມັນຍັງໃຊ້ງານໄດ້ຢູ່. ເຈ້ຍກໍຫຼາຍ ບໍ່ແມ່ນຂອງໜ້ອຍພີ່ນ້ອງ ຫຼາຍສອບເຕີບເກັບກໍໄດ້. ຊິຊື້ໃໝ່ກໍໄດ້ລົງທຶນຫຼາຍແຮງພີ່ນ້ອງເອີຍ. ຕົວເກົ່າມັນຍັງໃຊ້ໄດ້ກໍເກັບເອົາມາໃຊ້ຕໍ່ອີກພີ່ນ້ອງ ກໍຍັງໃຊ້ງານໄດ້ດີຢູ່. ເບິດບໍ່? ເບິດກໍຍັງບໍ່ຫຼາຍດອກເນາະ. ໄປສອບນີ້ບໍ່? ໄປສອບໃໝ່ບໍ່? ຕົວນີ້ກໍຊິເຕັມລະ. ໄປໃໝ່ກໍໄດ້ ສອບໃໝ່ກໍໄດ້. ເບິດບໍ່? ເບິດແລ້ວເນາະ ເບິດແລ້ວ. ບໍ່ເບິດກໍຊິຍັງບໍ່ຫຼາຍດອກ. ເອົາຢູ່ນີ້ໄປໃສ່ກໍບໍ່ໄດ້ຢ້ານສະເພາະເລີຍກັບອັນນັ້ນ ຂ້າງຖະໜົນບໍ່ໄດ້ໃຫຍ່ປານໃດເດ້. ຂ້າງໃຫຍ່ແລ້ວ ຂ້າງເກັບເທື່ອໜຶ່ງໄດ້ຈັກຖົງແຕ່ເກົ່າ ເຄີຍເກັບເປັນ 20 ບໍ່? ວ່າເກັບເທື່ອໜຶ່ງຂ້າງໝາກເວີຕົວນີ້ ຖ້າມັນດອກກໍໄດ້ 10 ປາຍ 10 ປາຍ ບໍ່ຮອດ 20 ເນາະ. ນັ້ນກໍຊິໄດ້ບໍ່ ເທື່ອລະຫ້າຫົກຖົງ 10 ປາຍ 20 ບໍ່? ຖືວ່າເກັບຢູ່ນີ້ມື້ກ່ອນພີ່ນ້ອງເອີຍ ຕອນທີ່ປູກຝັກແມ້ວ ເກັບຢູ່ໄດ້ເທື່ອລະ 10 ປາຍ ເທື່ອລະ 20 ຖົງ 20 ຖົງກະຖົງໜຶ່ງ 25 ໂລ ໄດ້ຫຼາຍເຕີບຢູ່ພີ່ນ້ອງເອີຍ. ຕົວໃດກໍມັນນ້ອຍກໍເອົາໃສ່ສອບນ້ອຍ ກໍໃຫຍ່ກໍຈຳເປັນແຫຼະ ສອບກວ້າງແລ້ວຈັ່ງລົມ. ເຫຼືອບໍ່? ເຫຼືອກໍມັດໃສ່ກັນເອົາກໍໄດ້ ມັດແລ້ວກໍວາງລົງໃສ່ຫັ້ນ ຢ່າມັນຕົກ. ເຕັມລະ. ກູດລວດມາກໍພໍດີແລ້ວພີ່ນ້ອງເອີຍ. ນີ້ ຕົວນັ້ນ ຍັງເຫຼືອແຕ່ເກັບຕາຂ່າຍແຫຼະພີ່ນ້ອງ ຕາຂ່າຍຕາໜ່າງທີ່ວ່າເຮົາສານນັ້ນແຫຼະ ຄາວດຽວກໍຄືຊິແລ້ວພີ່ນ້ອງເອີຍ. ໂອ້ ເທິງພູກໍຍັງມືດຍັງມົວຢູ່ພີ່ນ້ອງເອີຍ ຝົນກໍຊິຕົກອີກລະ. ພີ່ນ້ອງເອີຍ ຄລິບນີ້ກໍຊິຂໍຈົບພຽງເທົ່ານີ້ ພົບກັນໃໝ່ໃນຄລິບຕໍ່ໄປ. ຂອບໃຈໃນການຕິດຕາມຮັບຊົມພີ່ນ້ອງ. ໂຊກດີ ໂຊກດີ.